ວງຄຳມ່ວນ ຈັດພິທີໂຮມຊຸມນຸມປະກາດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025. ພິທີຈັດຂຶ້ນໃນວັນທີ 12 ມີນາ 2025 ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ຫົວໜ້າຄະນະຊີ້ນຳຂັ້ນແຂວງ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025, ທ່ານນາງ ພອນສະຫຼີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດຜູ້ປະຈຳການ, ມີບັນດາທ່ານຮອງເຈົ້າແຂວງ, ບັນດາເຈົ້າເມືອງ, ພະແນກການ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ແມ່ນມີຄວາມສຳຄັນທີ່ສຸດ ເພາະເປັນແຫຼ່ງມີຂໍ້ມູນສະຖິຕິເພື່ອຢືນຢັນການບັນລຸເປົ້າໝາຍດັ່ງກ່າວ ແລະ ມັນມີຄວາມຈຳເປັນທີ່ສຸດທີ່ພວກເຮົາຈະຕ້ອງໄດ້ສຶກສາ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນກໍຄືອະນາຄົດ, ເພາະມັນພົວພັນເຊິ່ງກັນແລະກັນຢ່າງສະໜິດແໜ້ນກັບຄຸນລັກສະນະຂອງພົນລະເມືອງ ເຊັ່ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການຍົກຍ້າຍ, ການເຂົ້າເຖິງການບໍລິການດ້ານການສຶກສາ ແລະ ສາທາລະນະສຸກ, ຄຸນນະພາບຂອງທີ່ຢູ່ອາໄສ. ເງື່ອນໄຂເຫຼົ່ານັ້ນລ້ວນແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງໂຄງປະກອບຂອງພົນລະເມືອງ, ຕໍ່ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ. ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ ກໍບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ ແລະ ສ້າງເງື່ອນໄຂການຕອບສະໜອງການບໍລິການໂຄງລ່າງພື້ນຖານຂອງລັດຖະບານໄດ້ຢ່າງມີປະສິດທິຜົນ. ເພື່ອເຮັດໃຫ້ການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສດັ່ງກ່າວໄດ້ດຳເນີນໄປຢ່າງເປັນຂະບວນການຟົດຟື້ນ, ທັງຮັບປະກັນຄຸນນະພາບ ແລະ ຕອບສະໜອງຂໍ້ມູນໃຫ້ທັນຕາມກຳນົດໝາຍ. ທ່ານ ວັນໄຊ ພອງສະຫວັນ ໃນນາມຫົວໜ້າຄະນະຊີ້ນຳການສຳຫຼວດຂັ້ນແຂວງ ໄດ້ຮຽກຮ້ອງມາຍັງປະຊາຊົນບັນດາເຜົ່າທັງຢູ່ພາຍໃນ ແລະ ເຄື່ອນໄຫວຢູ່ຕ່າງປະເທດ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ຄ້າຊາວຂາຍ, ຊາວຕ່າງດ້າວ ແລະ ຊາວຕ່າງປະເທດທີ່ອາໄສຢູ່ແຂວງຄຳມ່ວນ ໃນໄລຍະການດຳເນີນການສຳຫຼວດ, ຈົ່ງໃຫ້ການສະໜັບສະໜູນ, ໃຫ້ການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດດັ່ງກ່າວ. ພ້ອມນີ້ກໍສະເໜີໃຫ້ບັນດາທ່ານຄະນະຊີ້ນຳແຕ່ລະຂັ້ນ ແລະ ອົງການປົກຄອງ ຈົ່ງເອົາໃຈໃສ່ໃນການຊີ້ນຳນຳພາ, ໃຫ້ຄວາມສະດວກ ແລະ ປະສານສົມທົບຢ່າງໃກ້ຊິດກັບກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ການຮ່ວມມື ແລະ ສ້າງເງື່ອນໄຂທີ່ເອື້ອອຳນວຍ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນດຳເນີນການສຳຫຼວດໃນຄັ້ງນີ້ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ຮັບປະກັນໃຫ້ໄດ້ຄວາມສະຫງົບປອດໄພ 100% ຕະຫຼອດໄລຍະການດຳເນີນການສຳຫຼວດໃນປີ 2025. ໂອກາດດັ່ງກ່າວນີ້, ທ່ານເຈົ້າແຂວງຄຳມ່ວນ, ທ່ານຫົວໜ້າສູນສະຖິຕິ ແລະ ບັນດາທ່ານການນຳ ຍັງຮ່ວມຕັດແຖບຜ້າເພື່ອປະກາດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງແຂວງຄຳມ່ວນຢ່າງເປັນທາງການ.